ຮັລໂຫຼ ສະບາຍດີທຸກຄົນ ແລ້ວກໍມາພໍ້ຢູ່ກັບແປ້ງຄົນເກົ່າຄົນເດີມເນາະ. ບໍ່ຮູ້ວ່າທຸກຄົນຍັງໄດ້ຍິນສຽງປົກກະຕິບໍ່ ເຊິ່ງຕອນນີ້ເນາະ ເຮົາກໍຢູ່ທີ່ບ່ອນເຮັດວຽກຂອງເຮົານັ້ນເອງເນາະ. ຕອນແລກກໍວ່າຊິແບບພັກວຽກ ແລ້ວກໍແບບອາດຈະຖ່າຍຄລິບດີໆ ອີ່ຫຍັງຫັ້ນນະ ແຕ່ວ່າຖ້າຖ້າດົນປານນັ້ນກໍຄືຢ້ານທຸກຄົນຖ້າດົນເນາະ. ເຊິ່ງເຮົາກໍມີລາຍການໃໝ່ເດີ ທີ່ຈະມາບອກ ກໍຄືລາຍການເລົ່າໄປເລື້ອຍນັ້ນເອງ. ກໍຄືໃນຄລິບນີ້ເນາະ ເຮົາຈະມາເວົ້າໄປເລື້ອຍ ໂດຍທີ່ເຮົາຈະມາເລົ່າປະສົບການ ແລະກະເລື່ອງອີ່ຫຍັງຕ່າງໆນານາເນາະ. ທີ່ຈິງຫັ້ນນະ ອັນຄລິບແລກຂອງຊ່ວງນີ້ຫັ້ນ ເຮົາຖ່າຍແລ້ວ ອີ່ຫຍັງຮຽບຮ້ອຍແລ້ວ ແຕ່ວ່າຕອນໄປຕັດແລ້ວພໍດີແມັມມັນເຕັມ ກໍເລີຍແບບໄປລ້າງເຄື່ອງອີ່ຫຍັງຫັ້ນນະ ແລ້ວຄລິບຫາຍ ແລ້ວຄລິບຫາຍໄປນຳ. ເຮົາກໍເລີຍວ່າ ບໍ່ເປັນຫຍັງ ກະອັນໄປຖ່າຍໃໝ່ກໍໄດ້ ຖ່າຍໃໝ່ກໍໄດ້ ແຕ່ວ່າອາດຈະເປັນເລື່ອງຫົວຂໍ້ອື່ນໄປກ່ອນເນາະ. ມື້ນີ້ເຮົາຈະມາເລົ່າໄປເລື້ອຍ ຫົວຂໍ້ຂອງລາຍການນີ້ກໍແມ່ນປະສົບການຂົນຫົວລຸກ ປະສົບການຂົນຫົວລຸກນັ້ນເອງເນາະ. ເຮົາຈະເຂົ້າລາຍການຂອງເຮົາກັນເລີຍເນາະ. ທຸກຄົນເຄີຍມີປະສົບການຂົນຫົວລຸກບໍ່ ຫຼືວ່າເປັນປະສົບການທີ່ແບບຫາຄຳຕອບໃສ່ບໍ່ໄດ້ຫັ້ນນະ? ເຊິ່ງເຮົານະຕ້ອງບອກກ່ອນວ່າ ຖ້າແມ່ນຍ້ອນກັບໄປປະມານ 10 ກວ່າປີທີ່ແລ້ວຫັ້ນ ເຮົາຄ່ອນຂ້າງທີ່ຈະເປັນຄົນທີ່ມີເຊນເນາະ ເປັນຄົນທີ່ມີເຊນ ແລ້ວກໍຮູ້ສຶກວ່າຈະສຳຜັດອີ່ຫຍັງໄດ້. ແຕ່ວ່າມັນຈະ ໃນ ນະ ທີ່ນີ້ສຳຜັດໄດ້ ບໍ່ແມ່ນວ່າເຮົາຈະເຫັນເປັນໂຕເປັນໂຕ ເປັນຄົນມີເຊນທີ່ແບບ ໂອ້ ເຫັນແບບຮູບລົດ ກິ່ນ ສຽງ ອີ່ຫຍັງຊັດເຈນ ແຕ່ທີ່ຈິງຫັ້ນບໍ່ແມ່ນ. ມັນຈະເປັນແບບວ່າ ເຮົາຈະສຳຜັດໄດ້ວ່າ ຖ້າເຂົ້າໄປບ່ອນນີ້ຮູ້ສຶກອຶດອັດ ຫຼືວ່າຮູ້ສຶກແບບບໍ່ດີກັບຕົວເອງ ຫຼືວ່າແບບມັນອາດຈະແບບມີອີ່ຫຍັງເຮັດໃຫ້ເຮົາບໍ່ສະບາຍໃຈ ຫຼືແບບບາງເທື່ອກໍວິນຫົວປວດຮາກອີ່ຫຍັງຊີ້ນະ. ອັນນັ້ນຫັ້ນຄືວ່າມີ ແຕ່ມາດີຫຼືມາບໍ່ດີ ອັນນັ້ນກໍອີກເລື່ອງໜຶ່ງເນາະ. ອັນນີ້ເຊິ່ງສຳຜັດໄດ້ວ່າມີ ຈາກເລື່ອງນ້ອຍໄປຫາເລື່ອງໃຫຍ່ກັນເລີຍເນາະ. ເລື່ອງນ້ອຍເລັກໆນ້ອຍໆ ກໍຄືວ່າຕ້ອງຍ້ອນກັບໄປປະມານຕອນເຮົາຢູ່ ມ.1 ມ.2 ປະມານນີ້ເນາະ. ໃນຊ່ວງນັ້ນຫັ້ນຈະເປັນພີ່ນ້ອງຂອງເຮົາ ເຂົາເຈົ້າຈະເສຍຫຼາຍ ກໍຄືອ້າຍເອື້ອຍນ້ອງຂອງທາງພໍ່ເຮົາແຫຼະ ຈະເປັນຄົນ ເຂົາເຈົ້າຈະແບບເສຍ ເສຍໃນ ນະ ທີ່ນີ້ຄືເສຍຊີວິດເດີ ເສຍຊີວິດແບບລຽນໆກັນເລີຍນະ. ຈົນໃນຊ່ວງຕອນນັ້ນ ຖ້າແມ່ນໃຜເປັນໝູ່ເຮົາແທ້ເນາະ ເຂົາເຈົ້າຈະຮູ້ວ່າ ອີ ອັນນີ້ມັນຂາດໂຮງຮຽນອີກແລ້ວ ຂາດໂຮງຮຽນກໍຄືໄປເຮືອນດີຂອງປ້າຂອງລຸງໃດໆ ອີ່ຫຍັງຊີ້ນະ. ແລ້ວເປັນປ້າເຮົາຄົນໜຶ່ງເນາະ ທີ່ຢູ່ບ້ານດຸງຫັ້ນເສຍ. ໃນຕອນທີ່ກ່ອນທີ່ລາວເສຍຫັ້ນ ຫຼັງຈາກເລີກໂຮງຮຽນ ເຮົາກໍໄດ້ແບບໄປຫຼິ້ນໄປຢາມອີ່ຫຍັງລາວຫັ້ນແຫຼະ. ແລ້ວບາດນີ້ກ່ອນລາວຈະເສຍ ລາວກໍໂຊມຫັ້ນນະ ເພາະວ່າລາວແບບເປັນເບົາຫວານອີ່ຫຍັງໃດໆເນາະ. ແລ້ວລາວຫັ້ນເຈັບບາດເຈັບຫຍັງຊີ້ເນາະ ຄັນເວລາລູກອັນຊິອະນາໄມ ຫຼືວ່າຊິເຊັດໂຕຫຍັງໃຫ້ຫັ້ນນະ ລາວກໍຈະແບບຮ້ອງແບບ ໂອ້ຍ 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 ອີ່ຫຍັງເຈັບຫັ້ນນະ. ແລ້ວບາດນີ້ລາວຫັ້ນເສຍເນາະ ເສຍແລ້ວລະ ເຮືອນລາວຫັ້ນເປັນເຮືອນຫຼັງວິລາຫັ້ນແຫຼະ ແຕ່ວ່າຫ້ອງນ້ຳຫັ້ນຈະຄ້າຍໆຄືແບບຢູ່ທາງຫຼັງແດ່ ແຕ່ວ່າມັນກໍບໍ່ໄດ້ຢູ່ທາງຫຼັງຫຼາຍ. ແລ້ວບາດນີ້ເຮົາໄປເຂົ້າຫ້ອງນ້ຳເນາະ ທີ່ຈິງຫຼານເຮົາຫັ້ນກັບນ້ອງເຮົາຫັ້ນຢູ່ທາງໜ້າ ຢູ່ທາງນອກຖ້າ ແບບອັນນີ້ເປັນເຂດເຮືອນລາວ ປະຕູຫຼັງບ້ານເນາະ ແລ້ວມັນຫ້ອງນ້ຳນະຈະຢູ່ບ່ອນນີ້ ຫ້ອງນ້ຳນະຈະຢູ່ນີ້ ແລ້ວນ້ອງຫັ້ນຈະຢູ່ເດີ່ນຫຼັງບ້ານ ເພາະວ່າຕ້ອງແບບເອົານ້ຳໃສ່ຖັງເພື່ອແບບໃຫ້ຮັບແຂກຫັ້ນນະ. ແລ້ວເຮົາລະເຂົ້າຫ້ອງນ້ຳ ແລ້ວທາງຂ້າງທາງຫຼັງທີ່ມັນຢູ່ກຳແພງ ແລ້ວມັນຈະເປັນອີກເຮືອນຫຼັງໜຶ່ງ ແຕ່ວ່າເຮືອນຫຼັງນັ້ນຈະຢູ່ໄກຈາກກຳແພງໜ້ອຍໜຶ່ງ ແລ້ວເຮົາໄດ້ຍິນສຽງ ແລ້ວເຮົາໄດ້ຍິນສຽງລາວຕອນທີ່ລາວໂຊມ ກໍຄືແບບ ໂອ້ ໂອ້ຍ ອີ່ຫຍັງປະມານນີ້ນະ ແບບ ເຊິ່ງມັນເປັນສຽງຄາງຂອງລາວຫັ້ນນະ. ແລ້ວເຮົາໄດ້ຍິນເວີຍ ແລ້ວເຮົາໄດ້ຍິນ ເຮົາກໍຂ້ຽວແບບເຮັດທຸລະອີ່ຫຍັງອອກມາ ແລ້ວຍ່າງໄປເບິ່ງທາງຫຼັງຫ້ອງນ້ຳ ບໍ່ມີຫຍັງເລີຍ ແກ ແບບບໍ່ມີຫຍັງເລີຍ. ແລະນ້ອງຫັ້ນນະ ເຮົາກໍຄິດວ່ານ້ອງຫັ້ນນະຈະມາຫຍອກມາກວນ ແບບລູກພີ່ລູກນ້ອງກັນນະຊິມາຫຍອກມາກວນ ແຕ່ທີ່ຈິງແລ້ວບໍ່ມີ ບໍ່ມີໃຜເລີຍ. ແລ້ວເຮົາກໍຍ່າງໄປເບິ່ງເຂົາທັງສອງຄົນ ແລ້ວເຂົາທັງສອງຄົນແບບ ເອື້ອຍແປ້ງເຈົ້າເປັນຫຍັງຊີ້ນະ ແບບ ເອື້ອຍແປ້ງເຈົ້າເປັນຫຍັງ ເຈົ້າຄືແລ່ນມາເປັນຕາຢ້ານແທ້ ແບບ ສູບໍ່ໄດ້ຍ່າງໄປຫຼັງຫ້ອງນ້ຳຫວາ ກໍວ່າບໍ່ ເຮົາຄ້ານເອົາຫາມນ້ຳກັບບັກອັນນີ້ຢູ່ຊີ້ນະ. ແລ້ວແບບ ເຮີ້ຍ ແລ້ວແບບເປັນເລື່ອງທີ່ແບບເຮົາໄດ້ຍິນແທ້ໆນະ ມັນບໍ່ໄດ້ຈິດປຸງແຕ່ງໃດ ແຕ່ວ່າແບບ ມັນໄດ້ຍິນຫັ້ນນະ. ມີຊ່ວງໜຶ່ງທີ່ເຮົາຮູ້ສຶກວ່າເຮົາເລີກຮຽນເນາະ ແລ້ວເຮົາກັບນ້ອງເຮົາອີກຜູ້ໜຶ່ງຫັ້ນ ຈະເມືອ ຕອນນັ້ນເຫັນຂີ່ລົດຈັກໄປໂຮງຮຽນແລ້ວແຫຼະ ເຊິ່ງເຮົາເປັນຄົນຂັບ ແລະນ້ອງເຮົາຫັ້ນກະອັນນັ້ນເນາະ. ທີ່ຈິງຕ້ອງບອກກ່ອນວ່າບໍ່ແມ່ນນ້ອງແທ້ເດີທຸກຄົນ ແຕ່ເປັນນ້ອງລູກພີ່ລູກນ້ອງກັນຊີ້ນະ. ມັນຫັ້ນເປັນລູກຂອງປ້າເຮົາ ແຕ່ວ່າປ້າເຮົາຫັ້ນເສຍແລ້ວເນາະ ແມ່ມັນຫັ້ນແຫຼະເສຍແລ້ວ. ແລ້ວບາດນີ້ມື້ນັ້ນຫັ້ນກະໄປສົ່ງໝູ່ນາງຫັ້ນແຫຼະ ເພາະວ່າໝູ່ນາງຫັ້ນຈະຍ່າງເມືອອີ່ຫຍັງຊີ້ນະ ລະບ້ານຢູ່ໄກ ກະຕາອີ່ຕົນເຂົາ ລະເຮົານະກະທ່ຽວໄປຮັບໄປສົ່ງ ລະຮູ້ສຶກວ່າມື້ນັ້ນຫັ້ນນະ ມັນຕະຫງິດຕະຫງິດໃຈ ລະກະຮູ້ສຶກບໍ່ດີຢູ່ແລ້ວ ເພາະວ່າຊອຍນັ້ນຫັ້ນນະ ມັນເປັນຊອຍທີ່ຄ່ອນຂ້າງທີ່ຈະມີສິ່ງลี้ລັບເນາະ ລະກະເປັນຊອຍຜີຕາຊ້າແດ່ຫັ້ນນະ ເຮົາກະເລີຍບໍ່ຢາກໄປ. ແຕ່ວ່ານ້ອງກະແບບ ໄປສົ່ງເຂົາເຈົ້າແດ່ອີ່ຫຍັງຊີ້ນະ ເຊິ່ງມັນບໍ່ແມ່ນລົດເຮົາ ລະກະບໍ່ແມ່ນນ້ຳມັນລົດເຮົາ ແຕ່ເຮົາກະ ເອົາ ໄປກະໄປ ກະໄປ ກະແມ່ນລົດມຶງ ແຕ່ວ່າເຮົາເປັນຄົນຂັບ ເຮົາກະເລີຍໄປສົ່ງເຂົາເຈົ້າ ທ່ຽວໄປທ່ຽວມາ ຈົນຮອບສຸດທ້າຍເຮົາຂີ່ມາລະລົດລົ້ມ ລົດລົ້ມ ລະກະຄືແບບລົ້ມທັງສອງຫັ້ນນະ ເຮົາກະຢ້ານມັນຫັ້ນຖືກພໍ່ຮ້າຍອີ່ຫຍັງຊີ້ນະ ລະເຮົາກະແບບ ເຮົາກະແບບ ກະເຈັບ ກະເສື້ອກະຈົນເປື້ອນຈົນຫຍັງຫັ້ນນະ ກະຈົນໄດ້ຖິ້ມເລີຍເສື້ອໂຕນັ້ນຫັ້ນນະ. ລະວັນມື້ນັ້ນແຫຼະ ລະກະຮູ້ສຶກວ່າຮູ້ສຶກບໍ່ດີ ເພາະວ່າແບບມັນຮູ້ສຶກບໍ່ດີຕັ້ງແຕ່ຕອນເລີກໂຮງຮຽນແລ້ວຫັ້ນນະ. ແຕ່ວ່າຄັນແບບ ຄັນເຮົາເລີກລະເຮົາເມືອເຮືອນເລີຍ ມັນກະຈະບໍ່ມີຫຍັງເກີດຂຶ້ນ ແຕ່ວ່າມື້ນັ້ນນະໄປສົ່ງໝູ່ຂອງນ້ອງ ລະກະເລີຍແບບລົດລົ້ມອີ່ຫຍັງຫັ້ນແຫຼະ ລະກະເລີຍພາກັນເຈັບໂຕໄປເລີຍ. ອັນນີ້ເລື່ອງທີສາມກະຄືຈະເປັນເອື້ອຍລູກພີ່ລູກນ້ອງກັນອີກແລ້ວ ແຕ່ວ່າລາວເປັນລູກຂອງລຸງເຮົາ ລຸງເຮົາຫັ້ນກະເສຍແລ້ວ ລຸງເຮົາຫັ້ນເສຍເມື່ອ 8-9 ປີກ່ອນເນາະ ລະລາວຫັ້ນເສຍຫວ່າງຊ່ວງໂຄວິດເລີຍ. ລະບາດນີ້ ຖ້າແບບງານເຮືອນອີ່ຫຍັງຕ່າງໆ ເວລາຍາດເຮົາອີ່ຫຍັງນະ ເຮົາກັບນ້ອງເຮົາອີກຄົນໜຶ່ງ ສົມບັດເນາະ ຈະເປັນຄົນທີ່ຢູ່ຊ່ວຍວຽກຊ່ວຍງານຫຼາຍແຮງຫັ້ນນະ. ແລ້ວບາດນີ້ ມື້ນັ້ນຫັ້ນບໍ່ມີໃຜເລີຍເນາະ ຜູ້ເຖົ້າຜູ້ຊາຍອີ່ຫຍັງກະບໍ່ຢູ່ ເພາະວ່າບໍ່ມີໃຜເລີຍ ລະເຮົາກັບສົມບັດຖືກມອບໝາຍໜ້າທີ່ໃຫ້ໄປຕິດປ້າຍທີ່ຂຽນວ່າແບບເຮືອນດີນາງຈຸດໆໆ ອີ່ຫຍັງຫັ້ນນະ ຫັ້ນແຫຼະ ໄປຕິດປ້າຍ. ແລ້ວບາດນີ້ຫ່າງຈາກເຮືອນລາວປະມານ 500 ແມັດໄດ້ມັ້ງ ປະມານນັ້ນ ລະມັນຈະມີຊອຍນ້ອຍໆ ອີ່ຫຍັງຊີ້ນະ ກະເລີຍໄປຕິດປ້າຍບອກທາງເຂົາເຈົ້າຢູ່ຫັ້ນ. ແລ້ວບາດນີ້ ເອື້ອຍຂອງເຮົາອີກຄົນໜຶ່ງເນາະ ເປັນແມ່ຂອງຫຼານເຮົາອີກຜູ້ໜຶ່ງ ເຊິ່ງເປັນແມ່ຂອງລັກກີ້ຫັ້ນແຫຼະ. ລາວອອກໄປແປງໂທລະສັບ ແລ້ວລາວເຂົ້າມາ ແລ້ວລາວເຫັນຈຸເຮົາສອງຄົນຫັ້ນກຳລັງຕິດປ້າຍຢູ່ ແລ້ວລະລົດແວ່ນລົງ ແວ່ນລົດຫັ້ນນະ ແວ່ນລົດໃຫຍ່ຫັ້ນນະລົງ ລະເອີ້ນມາຖາມວ່າ ພາກັນເຮັດອີ່ຫຍັງຊີ້ນະ ເຮົາກະເລີຍວ່າຕິດປ້າຍ. ແລ້ວລາວຫັ້ນມາເວົ້າໃຫ້ເຮົາຟັງ ຕອນເຮົາຈະເມືອຫັ້ນນະ ລາວວ່າຕອນທີ່ລົດແວ່ນລົງຫັ້ນນະ ໄດ້ກິ່ນທູບ ໄດ້ກິ່ນທູບຕີຂຶ້ນເຂົ້າດັງລາວ. ລະໄອ້ເຮົາສອງຄົນທີ່ຢູ່ຫັ້ນນະ ບໍ່ໄດ້ກິ່ນທູບ ບໍ່ໄດ້ກິ່ນຫຍັງເລີຍ ມີແຄ່ຮູ້ສຶກແຄ່ວ່າລົມພັດແຮງມາກຕອນນັ້ນຫັ້ນນະ ຮູ້ສຶກວ່າລົມພັດແບບພັດແຮງຈົນມັນປິວຫັ້ນນະ ຈົນປ້າຍປິວ ເພາະວ່າຈຸເຮົາເອົາໂຟມເຮັດນະ ແລ້ວແບບຕ້ອງໄດ້ແລ່ນນຳເກັບໂຟມຫັ້ນນະ ເຂົ້າໃຈບໍ່? ຮູ້ແຕ່ວ່າລົມພັດແຮງ ແຕ່ບໍ່ໄດ້ກິ່ນທູບ ບໍ່ໄດ້ກິ່ນຫຍັງເລີຍ. ໄອ້ເຮົາກະແບບ ລາວຖາມແລ້ວ ລະລາວກະເອົາແວ່ນຂຶ້ນ ລະລາວກະຂີ່ລົດໄປເລີຍ. ເຮົາກະແບບ ເອົ້າ ຟ້າວເປັນຫຍັງອີ່ຫຍັງຊີ້ນະ ຄືບໍ່ເບິ່ງນຳກັນກ່ອນຊີ້ນະ ນັ້ນແຫຼະ. ແຕ່ວ່ານຳໄອ້ເຮົາສອງຄົນນະ ບໍ່ໄດ້ກິ່ນທູບເລີຍ ອັນນີ້ເວົ້າຕາມຄວາມຈິງ ບໍ່ໄດ້ກິ່ນທູບເລີຍ ເຮົາກັບນ້ອງເຮົາບໍ່ໄດ້ກິ່ນທູບ ນັ້ນແຫຼະ. ອັນນີ້ກະຮູ້ສຶກວ່າແບບເປັນປະສົບການຫຼອນແຕ່ຫົວເວັນເລີຍ ເພາະວ່າຕອນທີ່ເຮົາໄປຕິດປ້າຍ ມັນຍັງເວັນໆຢູ່ໄດ໋ ປະມານ 3 ໂມງໄດ້ມັ້ງ ປະມານ 2-3 ໂມງນີ້ແຫຼະ. ເຮົາມາເວົ້າຕໍ່ກັນແປັບໜຶ່ງເນາະ ເພາະວ່າມື້ກີ້ນີ້ຕັດໄປຍ້ອນລູກຄ້າເຂົ້າຮ້ານເນາະ. ຫຼັງຈາກນັ້ນຫັ້ນ ເຮົາກະມີແບບແປກໆອີ່ຫຍັງມາຕະຫຼອດເນາະ ຈົນຢູ່ ມ.4 ຈົນໜ້າຈະຕອນ ມ.4 ແຫຼະ ຕອນ ມ.4 ຫັ້ນກະມີເລື່ອງເກີດຂຶ້ນ ເພາະວ່າຕອນນັ້ນຫັ້ນເຮົາເປັນຄົນທີ່ນັ່ງສະມາທິດຸ ອັນນີ້ຫຼາຍໆຄົນອາດຈະບໍ່ເຊື່ອນະ ແຕ່ວ່າຕອນນັ້ນຫັ້ນເຮົາຈະນັ່ງສະມາທິດຸ ຄ້າຍໆຄືຖືສິນເນາະ ມັນກະເຮັດໃຫ້ເຮົາແບບເກີດເລື່ອງແປກໆອີ່ຫຍັງເກີດຂຶ້ນຫຼາຍແຮງ. ກະມີເທື່ອໜຶ່ງເນາະທີ່ເຮົາອາບນ້ຳ ອາບນ້ຳຢູ່ຫ້ອງນ້ຳຢູ່ບ້ານແຫຼະ ຢູ່ເຮືອນເຮົານະຈະມີຫ້ອງໜຶ່ງທີ່ເປັນຫ້ອງອາບນ້ຳ ແລະອີກຫ້ອງໜຶ່ງນະຈະເປັນຫ້ອງເອົາໄວ້ຖ່າຍເນາະ. ແລ້ວເຮົາຫັ້ນນະອາບນ້ຳອີກຢູ່ຫ້ອງໜຶ່ງທາງຂ້າງ ແລ້ວຕອນທີ່ອາບຫັ້ນກະໄດ້ຍິນສຽງຢູ່ຫ້ອງທາງຂ້າງຫັ້ນ ແບບຕັກນ້ຳລົງໂຖຫັ້ນນະ ເພາະວ່າບໍ່ໄດ້ກົດ ບໍ່ໄດ້ໃຊ້ລະບົບຊັກໂຄກ ແຕ່ວ່າຈະໃຊ້ເປັນລະບົບຕັກໂຖອີ່ຫຍັງຫັ້ນນະ ນັ້ນແຫຼະ ແລ້ວກະໄດ້ຍິນສຽງຕັກນ້ຳລົງໂຈກ ຕັກແບບໂຈກໜຶ່ງຫັ້ນນະ ແບບໂຈກໜຶ່ງເລີຍ. ແລ້ວບາດນີ້ອ້າຍເຮົາກະແບບ ອະ ໃຜມັນຍ່າງເຂົ້າຫ້ອງນ້ຳວະ ຄັນຍ່າງເຂົ້າຫ້ອງນ້ຳມັນກໍຕ້ອງໄດ້ຍິນຫັ້ນນະ ເພາະວ່າຢູ່ບ້ານເຮົາແຕ່ລະຄົນນະຈະສຽງຕີນເວລາຍ່າງນະຈະໜັກແຮງ ບໍ່ມີທາງທີ່ຈະຍ່າງຄ່ອຍໆຫັ້ນນະ. ເຮົາແທບຈະແຍກສຽງອອກໄດ້ເລີຍວ່າສຽງຍ່າງນີ້ຂອງຜູ້ໃດຂອງຜູ້ໃດນະ ແລະ ແຕ່ໄດ້ຍິນສຽງໂຈກ ແຕ່ບໍ່ໄດ້ຍິນສຽງຍ່າງອອກຈາກຫ້ອງນ້ຳ ບໍ່ໄດ້ຍິນສຽງຍ່າງອອກຈາກຫ້ອງນ້ຳເລີຍ. ເຊິ່ງຕອນນັ້ນຫັ້ນໜ້າຈະເປັນຊ່ວງຫົວຄ່ຳແຫຼະ ປະມານຊ່ວງ 5-6 ໂມງ ປະມານນັ້ນ. ຕອນນັ້ນຫັ້ນໜ້າຈະມີເຮົາ ມີແມ່ເຮົາ ແລ້ວກະໜ້າຈະອ້າຍ ຫຼື ເອື້ອຍນີ້ແຫຼະ ຈື່ບໍ່ໄດ້ລະ ເພາະວ່າມັນດົນ. ແລ້ວເຮົາກະຂ້ຽວແບບນຸ່ງຜ້າແພແລ້ວກະອອກມາເບິ່ງ ບໍ່ມີໃຜ ບໍ່ມີໃຜເລີຍແກ ຄືແບບ ແລ້ວສຽງໂຈກມັນມາແຕ່ໃສ ແລ້ວແມ່ນໃຜເປັນຄົນເຮັດຊີ້ນະ. ລາວກໍໄປຖາມແມ່ເຮົາວ່າໄດ້ເຂົ້າຫ້ອງນ້ຳບໍ່ອີ່ຫຍັງ ແມ່ກໍວ່າບໍ່ ບໍ່ໄດ້ເຂົ້າ ຍັງຢູ່ລົກໄກ່ຢູ່. ກໍເລີຍແບບ ເຮີ້ຍ ແລ້ວສຽງໃຜວະຊີ້ນະ. ນັ້ນແຫຼະ ເພາະວ່າຊ່ວງນັ້ນຫັ້ນມັນເປັນຊ່ວງທີ່ແປກໆຫຼາຍຢ່າງແຮງ ເຊິ່ງຕອນນັ້ນເຮົາກໍໄດ້ລົມກັບຜູ້ບ່າວອີກຄົນໜຶ່ງແຫຼະ ລາວເປັນຄົນໄທເນາະ ລາວຫັ້ນເປັນລຸ້ນອ້າຍເຮົາຫຼາຍປີແຮງ ແຕ່ລາວຫັ້ນນະຈະແບບເປັນຄົນທີ່ເຄີຍບວດແລ້ວ ບວດຫຼາຍພັນສາແລ້ວລາວອອກຫັ້ນນະ ລາວສິກເນາະ ລາວສິກແລ້ວ ລາວກະເປັນຄົນທີ່ມີຍານໜ້ອຍໜຶ່ງ ນັ້ນແຫຼະ ມັນກະອາດຈະເຮັດໃຫ້ເຮົາແບບເປີດສັນຍານຮັບພະລັງງານອີ່ຫຍັງບາງຢ່າງກະໄດ້ເນາະ. ແລ້ວລາວຫັ້ນເຄີຍທ້ວງວ່າຢູ່ບ້ານນັ້ນມີຫໍບໍ່ ກະວ່າມີ ແຕ່ລາວວ່າເປັນຫໍເກົ່າແມ່ນບໍ່ ແລ້ວເຊິ່ງຫໍຢູ່ບ້ານເຮົາເປັນຫໍເກົ່າ ເພາະວ່າພໍ່ເຮົານະໄປເອົາຖານຫໍນະມາແຕ່ໃສບໍ່ຮູ້ ຈື່ບໍ່ໄດ້ ແຕ່ໜ້າຈະເປັນຄົນຮູ້ຈັກເອົາໃຫ້ອີ່ຫຍັງນີ້ແຫຼະ. ລາວວ່າໄປ ຄັນແບບນັ້ນຄືບໍ່ຖິ້ມເລີຍ ເພາະວ່າຄັນຫໍຄົນ ຫໍມາແຕ່ເຮືອນຜູ້ອື່ນ ຫຼືວ່າຫໍເຂົາເຈົ້າຊິຖິ້ມນະ ມັນເປັນສິ່ງທີ່ບໍ່ດີ. ແລ້ວພໍ່ເຮົາກໍແບບດຶງດັນທີ່ຈະເອົາຫັ້ນນະ ແລ້ວສຸດທ້າຍກໍເອົາມາ ແຕ່ວ່າບ່ອນເຮືອນຫໍອີ່ຫຍັງຫັ້ນນະ ລະເຮັດໃໝ່ເປັນຫຼັງຄາອີ່ຫຍັງໃສ່ ນັ້ນແຫຼະ ນັ້ນແຫຼະ. ລາວກໍທ້ວງ ແລ້ວເຮົາຖາມວ່າມີອີ່ຫຍັງບໍ່ຊີ້ນະ ແຕ່ລາວຫັ້ນບໍ່ຕອບ ລາວກໍວ່າ ບໍ່ມີຫຍັງດອກຊີ້ນະ. ເຊິ່ງຖ້ານະປັດຈຸບັນນີ້ ຖ້າລາວແບບຍັງເຫັນຄລິບຂອງເຮົາລະຍັງອັນນັ້ນຫັ້ນນະ ກໍມາບອກກໍໄດ້ເດີວ່າແບບມັນເກີດຫຍັງຂຶ້ນຫັ້ນນະ ລະເປັນຫຍັງຕອນນັ້ນຄືບໍ່ບອກຊີ້ນະ. ມີເລື່ອງອີກຫຼາຍເລື່ອງຢູ່ທີ່ຍັງບໍ່ໄດ້ເວົ້າ ກະມື້ນີ້ກະຊິຂໍເວົ້າປະມານນີ້ກ່ອນ. ເຊິ່ງດຽວເອົາເປັນ EP ຕໍ່ໄປ ມີແຂກຮັບເຊີນມາ ລະດຽວເຮົາຄ່ອຍຈະເລົ່າເລື່ອງຂອງເຮົາໄປເສີມຕື່ມເນາະ ເພາະວ່າຊ່ວງນີ້ຈະບໍ່ໄດ້ຈົບແຄ່ເຮົາເລົ່າຄົນດຽວແນ່ນອນ ເຮົາຈະໄປເຊີນແຂກຮັບເຊີນ ຈະໄປເຊີນໝູ່ ບັນດາໝູ່ເພື່ອນ ຫຼືວ່າຍາດຕິພີ່ນ້ອງມາເລົ່າປະສົບການຂົນຫົວລຸກສູ່ທຸກຄົນຟັງ. ເຊິ່ງມັນບໍ່ແມ່ນແຄ່ຮອບດຽວແນ່ນອນ. ນັ້ນແຫຼະ ກະຖ້າໃນຊ່ວງເລົ່າໄປເລື້ອຍ ແມ່ນໃຜຢາກໃຫ້ເຮົາເລົ່າປະສົບການອີ່ຫຍັງໃດໆ ຫຼືວ່າເລົ່າເລື່ອງອັນໃດ ກໍສາມາດທີ່ຈະເມັ້ນມາບອກກັນໄດ້ເດີ. ສຳລັບໃນຄລິບນີ້ກະຂໍຈົບໄວ້ພຽງເທົ່ານີ້ເນາະ ກະເອົາໄວ້ພໍ້ກັນຄລິບໜ້າ. ບາຍບາຍ See you again.